ສັ່ງໄມ້ເທົ່າໃດນາງ ສັ່ງໄມ້ນະ? 4 ລ້ານ. ສັ່ງໄມ້ 4 ລ້ານ. ຊິເກາະອອກທາງໃດ? ໃສ່ ໄປ ພາໄປເບິ່ງແດ່ ແບບວ່າຊິເຮັດແບບໃດ ຊົງໃດນະ? ກໍບໍ່ຮູ້ຄືກັນ ຈັກເຂົາຊິເຮັດແບບໃຫ້ຊົງແບບໃດ. ຄືບໍ່ເກາະອອກມາທາງໜ້າເຮືອນພີ້ນາງ? ເກາະອອກມາທາງນີ້. ອັນນີ້ກໍແບບໜ້າເຮືອນ ແລ້ວກໍມີຂີ້ຝຸ່ນນຳລົດເຮືອນ. ອໍ ມັນອັນນີ້ໂພດ. ແມ່ນ ເອົາຊິເອົາເສົາອັນສາມຕົ້ນ ແລ້ວກໍຊິເກາະລົງ. ອໍ ອັນເວົ້າງ່າຍວ່າຊິອັນນີ້ມາລົງ ຍິງມາຍາວພີ້. ອັນນີ້ນີ້ ຄັນເຮັດຮ້ານຄ້າຊິເທພື້ນແມ່ນບໍ່ລະ? ເທພື້ນບໍ່? ຕ້ອງເທພື້ນແດ່ເນາະ. ເທພື້ນ ໝ່ອງນີ້ມັນສູງຊ້ຳ ພີ່ນ້ອງເອີຍ. ອັນນີ້ສູງ ນ້ຳມັນກໍຕ້ອງໄຫຼມາທາງນີ້ອີກ. ຝຸ່ນກໍບໍ່ເປັນຫຍັງນະທາງນັ້ນນະ ຄັນວ່ານັ້ນນະ ບໍ່ເຖິງນະ. ສຳລັບລຸງດອກວ່າ ຄັນເປັນລຸງນະ ລຸງຊິເອົາອັນວ່າຫຍັງນະ ຈານຫຍັງ ຈານດາວທຽມອອກ ແລ້ວກໍອອກນອກພຸ້ນ. ແລ້ວແຕ່ຄວາມຄິດໃຜມັນເນາະ ນັ້ນນະ. ເວລາວ່າມີຝຸ່ນກໍບໍ່ຍາກຫຍັງ ເຮົາມີນ້ຳຢູ່ແລ້ວ ເຮົາກໍ ຫວດເອົາ ມັນກໍບໍ່ງ່າຍປານໃດດອກ. ແຕ່ຢາກໄດ້ມາທາງນີ້ ອອກມາທາງນີ້ເນາະ ຄວາມຄິດຫັ້ນເນາະ ໄດ້ມາທາງນີ້ ແລ້ວ ບໍ່ນັ້ນ ຢາກໃຫ້ມັນແບບມັນເປັນເດີ່ນນະ. ຢາກໃຫ້ມັນເປັນເດີ່ນ ເອົາໄວ້ໝ່ອງຈອດລົດຈອດຫຍັງ ຕັ້ງໂຕະຕັ້ງ ເວລາມີງານຕົງງານແຕ່ງນີ້ ພໍໄດ້ເຕັ້ນຢູ່ຫັ້ນເນາະ. ອໍ ໂດຍ ມີງານມີຫຍັງ ໂດຍ ເຂົາເຈົ້າຊິກິນບໍ່ກິນເບຍ. ມີແຟນຍັງເຮີ້ຍ? ສະບາຍດີ. ໂດຍ ສະບາຍດີ. ໂດຍ ສະບາຍດີເດີແມ່ນົມເດີ. ໂອ້ຍ ສະບາຍດີ. ກຳລັງຕົ້ມໄກ່ ກຳລັງຕົ້ມ ເພາະວ່າກໍສູບມັນສົມຜັກ ມັນໄກ່ຍັງໄກ່ໝົດໄຕຜາກແລ້ວ. ດີໃຈເບິດພີ່ນ້ອງ ເຫັນໝໍ້ບັກໃຫຍ່ກໍນຶກວ່າຕົ້ມໄກ່ພີ່ນ້ອງເດີ ບໍ່ໄດ້ ບໍ່ແມ່ນວ່າຊັ້ນວ່າ. ໂອ້ຍເນາະ ຫົວ ມານີ້ເດ້ລະ ມາພິກຕົ້ມໄກ່ນະ ມາພິກຕົ້ມໄກ່ນະ ຕົ້ມໄກ່ມັນຊິໄໝ້ນີ້ນະ. ສະບາຍດີ. ໂດຍ ສະບາຍດີ. ໂດຍ ເປີດເບິ່ງດູຫາ ເປີດເບິ່ງດູຫາ. ບໍ່ແມ່ນ ແມ່ໜຸ່ມມາຕົ້ມໄກ່ໄດ໋. ໄອ້ໜຸ່ມ ແມ່ໜຸ່ມລາວຫົວ ເມື່ອກີ້ລາວວ່າຕົ້ມໄກ່ລາວວ່າ. ຂ້ຽວໄປຍັງອະ? ຜັກກາດ. ອໍ ຂ້ຽວນ້ຳຜັກດອງ ໄວ້ເຮັດນ້ຳຜັກເນາະ. ເອົາໃຫ້ມັນແຫ້ງໆ ແມ່ນບໍ່ນາງ? ຫາກໍຂຶ້ນມາຮອດເລີຍ. ຮະ? ຫາກໍມາຮອດ. ໂດຍ ເມຍໄດ້ໜີອອກຈາກເຮືອນເລີຍລະ. ໂຕບໍ່ຕ້ອງຫົວແລ້ວນະ ເວົ້າອີ່ຫຼີ ຫາບ້ານເຊົ່າໃຫ້ນະ ໃຫ້ວ່າເວົ້າອີ່ຫຼີໄປ. ຮະ? ແມ່ນຫຍັງ? ຫາບ້ານເຊົ່າໃຫ້ນະ ຊິມາຫາເຊົ່າບ້ານຢູ່ເຊໂປນນີ້ແມ. ເອີ ແທ້ເລີຍ. ມາແປງລູກ. ກິນຫຍັງກໍບໍ່ລົງນະ ໃຫ້ເວົ້າດີເດ້ດຽວນີ້ນະ. ເອົາ ເປັນຫຍັງ? ເອົາ ກໍຍັງເວົ້າຢູ່ ເມຍໄລ່ໜີອອກຈາກເຮືອນ. ກິນເຂົ້າກ່ອນເນາະ. ຮະ? ຊິລົງກິນເຂົ້າລະ. ບໍ່ ຍັງບໍ່ທັນໄດ້ກິນ ກິນມາແຕ່ເທດສະໝວກແລ້ວ ແຕ່ວ່າອັນວ່ານ້ອງບຸດເອົາປາໃຫ້ເມື່ອກີ້ ລຸງຊິ ບໍ່ ເຮົາຊິໄປກິນຢູ່ເຮືອນເອື້ອຍອາລົມດີ ເຮົາໄດ້ປານຳນ້ອງບຸດ ເຮົາຊິໄປຕົ້ມຍຳກິນຢູ່ພຸ້ນ. ກິນເຂົ້າກ່ອນ. ໂອ້ຍ ບໍ່ກິນ ບໍ່ເປັນຫຍັງ ເຮົາບໍ່ທັນຢາກ. ມື້ອື່ນ ມື້ອື່ນຈັ່ງມາກິນຢູ່ພີ້ ມື້ນີ້ບໍ່ກິນຢູ່ນີ້ນະ ມື້ນີ້ນະ. ດົນແລ້ວບໍ່ເຫັນໜ້າລຸງເນາະ. ໂອ້ຍ ຄຣີມຫຍັງເຮີ້ຍ ໂຕໃຊ້ແມ່ນໜ້າໂຕຄືໃສຂຶ້ນ? ຮະ? ເອົາກະຄຣີມເຮົາບອກມັນ. ຄຣີມຫຍັງໂຕບອກ? ຄຣີມໂດຍ. ໂອ້ ຊື່ຄຣີມກໍເປັນຕາຍອມແພ້ຢູ່ເດ້ເນາະ ຄຣີມໂດຍວ່າຊັ້ນວ່າ. ໂອ້ ໂດຍ ໂດຍ. ເຂົ້າໄປເອົາໝາກແຕງ. ຮະ? ມັນຫຼາຍປານນັ້ນບໍ່ດຽວນີ້ເຮີ? ບໍ່ນາງ ສວນນັ້ນກໍເປັນແລ້ວບໍ່ລະ? ເບິ່ງໃນຄລິບອາຈານລາວ ອາຈານລາວມອບເງິນໃຫ້ ຍິນດີນຳເດີ. ໂດຍ. ໂອ້ ຄວາມຝັນໃກ້ຊິເປັນຈິງແລ້ວ ບໍ່ຈັກດອກອັນນີ້ບໍ? ຮະ? ຂາດຢູ່ເທົ່າໃດນາງ? ຂາດຢູ່ເທົ່າໃດ? ຮະ? ຫາເທົ່າໃດແທ້ເກາະ? 10 ລ້ານແຫຼະ 10 ລ້ານນັ້ນ ແຕ່ເຮົາໄປກິນແຫຼະ ນ້ອງ ເພາະວ່ານ້ອງບໍ່ມີເງິນລະ ໄປຫາພໍ່ ເພາະວ່າພໍ່ເພິ່ນບໍ່ສະບາຍ ແລ້ວກໍເລີຍເອົາເງິນໃນຫັ້ນນັ້ນລ້ານໜຶ່ງ. ພໍ່ ຖ້າພໍ່ລາວບໍ່ສະບາຍ ແມ່ນ ກໍເລີຍເອົາເງິນໃນ 10 ລ້ານຫັ້ນອອກໄປຢ້ຽມຖ້າພໍ່. ຕອນນີ້ເຫຼືອຢູ່ 9 ລ້ານ. ໂດຍ. ແລ້ວກໍສັ່ງໄມ້ ສັ່ງໄມ້ຢູ່ອັນນັ້ນໃຫ້ຊ່າງເພິ່ນຕັດໃຫ້. ໂດຍ. ສັ່ງໄມ້ນຳເພິ່ນ. ຜັກບົວນີ້ນະ ເຈົ້າໜ້າຈະ ອັນວ່າ ດົກອອກໄປຕາກແດດໄວ້ແລ້ວ ມັນເປັນຫົວແລ້ວ ຈັກໜ້ອຍມັນຊິເນົ່າ. ຖ້າພໍ່ລາວເປັນຫຍັງແດ່? ເວລາລາວຖ່າຍຫັ້ນນະ ອອກເລືອດ ແລ້ວກໍເຈັບແອວ. ອໍ ເວລາຂັບຖ່າຍນັ້ນ ມີເລືອດອອກ. ມາເດີພີ່ນ້ອງ. ໂອ້ ມາຂຶ້ນມາມື້ນີ້ຄື ສາວບ້ານແກ້ງທອງ ຄືມີແຕ່ຜູ້ງາມໆແທ້ວະ ມີແຕ່ຜູ້ອໍໆ ພີ່ນ້ອງເອີຍ ມີແຕ່ຜູ້ອໍໆ ມີແຕ່ຄົນງາມໆ ມື້ນີ້ນະ. ໂອ້ຍ ມື້ອື່ນນີ້ບໍ່ຕ້ອງຫາຫຍັງກິນຫຼາຍ ມາອັນວ່ານີ້ເດ້ພີ່ນ້ອງ ເອົາປິດໝາກຖົ່ວນີ້ຕຳມື້ອື່ນນີ້. ທັດ ອາທັດ. ເຮັດຫຍັງຫັ້ນນະ? ອາທັດ ມຸດ ທະວອກໄດ້ລະມະ ເພິ່ງໄດ້ລະມະ. ເຮັດຫຍັງ ເຮັດຫຍັງ? ຢູ່ໃນນະ. ໃນໃສ? ຕົ້ນຜັກບົວນີ້ນະ ເອົາສຽມມາຂຸດ ຂຸດເອົາໄປຕາກແດດໄວ້ແລ້ວ ມັນເປັນຫົວແລ້ວ. ຢູ່ໃນສວນໂຕນັ້ນ ມັນບໍ່ງາມໂພດບໍ່ນາງ? ມັນບໍ່ງາມກັນບໍ່? ເປັນໝາກຢູ່ສວນນັ້ນນະ? ກໍເປັນຢູ່ ມັນຍັງນ້ອຍ. ເຈົ້າໄປຢ້ຽມສະບອມມື້ໃດ? ໄປຢ້ຽມ ມື້ໃດ? ມື້ວັນຄານ. ມື້ອື່ນໄປອີກບໍ່? ຍັງບໍ່ມີເງິນ. ເອົາ ມື້ໃດເພິ່ນໃຫ້ຢ້ຽມນະຊັ້ນນະ? ແຕ່ວັນຈັນຮອດວັນສຸກກໍໃຫ້ຢ້ຽມ ແຕ່ ວັນຈັນຮອດວັນສຸກ. ແມ່ນ. ແຕ່ວ່າອາການສະເພາະລາວເປັນແນວໃດແດ່ນະ? ແບບວ່າຖ່າຍອອກເລືອດແລ້ວກໍເຈັບແອວ. ກິນເຂົ້າແຊບຢູ່ບໍ່? ບໍ່ໄດ້ກິນເຂົ້າເລີຍ. ບໍ່ໄດ້ກິນເຂົ້າເລີຍ. ພວກຫືດພວກຢາໄດ້ຊະ ໄດ້ເອົາໄປໃຫ້ລາວຢູ່ບໍ່ຊະ? ຍັງບໍ່ທັນໄດ້ເອົາໄປໃຫ້ຢາ ແຕ່ມື້ນັ້ນນ້ອງໄປຢ້ຽມມັນຊື້ແລ້ວຢາ ມັນຢາແບບຮາກໄມ້ຫຍັງ ເຮົາຊິຕົ້ມໃຫ້ເພິ່ນກິນ ຍັງບໍ່ທັນໄດ້ເອົາໄປ. ຄິດວ່າລາວເປັນໂລກຫຍັງຫັ້ນນະ? ຫື? ຢ້ານເປັນວິວບໍ່ຈັກ. ອໍ ຢ້ານວ່າລາວເປັນໜິ້ວຫຍັງຊີ້ຕິ? ແມ່ນ ເພາະວ່າລາວເຈັບແອວ. ລາວເຈັບແອວແຮງ. ລາວກິນເຂົ້າບໍ່ແຊບພ້ອມແມ່ນບໍ່? ແມ່ນ. ຕອນນີ້ລາວອອກມາແລ້ວບໍ່ ຈາກອັນວ່າຫ້ອງຂັງນ້ອຍນະ? ຍັງ ແຕ່ຫ້ອງລະບຽບ ຍັງຢູ່ຫ້ອງລະບຽບຢູ່. ເອົາ ຄືວ່າຄົບເດືອນແລ້ວ? ເຂົາຍັງບໍ່ທັນໄດ້ເອົາອອກ. ຍັງບໍ່ທັນໄດ້ປ່ອຍ. ໂດຍ ໂດຍ ຄືບໍ່ໄປຢ້ຽມລາວຊະມື້ອື່ນ? ຍັງບໍ່ໄດ້ຢ້ຽມ. ເອົາເງິນທີ່ວ່າອາຈານມອບໃຫ້ໄດ້ຊະ? ມັນຊິສັ່ງໃໝ່ນັ້ນ ຢ້ານ FC ຊິວ່າ. ເອົາ ມັນກໍຈຳເປັນ ສັ່ງໄມ້ກໍສັ່ງໄມ້ນຳແດ່ແຫຼະເນາະ ກໍແບ່ງໄປນະ ມັນບໍ່ມີຕົວຊິປ່ອຍໃຫ້ລາວແບບເປັນແບບນັ້ນບໍ່ຊະ? ກະແທ້ເລີຍເຮີ້ຍ ກໍຕ້ອງຊື້ຫືດຊື້ຢາໄປໃຫ້ລາວກ່ອນ ຮ້ານຄ້າຮ້ານຂາຍກະບໍ່ຕາຍກະຊິໄດ້ຢູ່ແລ້ວຫວາ ໃຫ້ນ້ອງຈັນເດ້ໂອນມາໃຫ້ ອັນວ່າຄ່າຮ້ານຄ້າກະ ແທ້ເດ້ນີ້ ເວົ້າອີ່ຫຼີເດ້ນີ້. ບໍ່ມີບໍ່ໃຫ້ ບໍ່ມີເຮືອນຄົນຢາກໃຫ້ເຊົ່າບໍ່ ຢູ່ບ້ານແກ້ງທອງ? ບໍ່ມີ. ເອົາຫົວລໍໜ້າຫຍັງນີ້ບໍ່? ບໍ່ ຕົວບໍ່ເຊື່ອ ຕົວໄປເປີດແມ່ໃນລົດບໍ່ບຸນນະ. ເມຍອ້າຍອັນວ່າຂົນເສື້ອຜ້າໜ້າແພມາໃຫ້. ເຊົ່າຢູ່ໂຮງຮຽນນີ້ກໍໄດ້. ຮະ? ໂຮງຮຽນບໍ່ມີຫ້ອງ ບໍ່ມີບ່ອນໃຊ້. ເອົາ ຄັນຢູ່ ເອົາແທ້ ເວົ້າອີ່ຫຼີເລີຍນີ້ນະ ຢູ່ເຮືອນ ມັນບໍ່ໄດ້ໄປເຮັດວຽກເຮັດງານ ລາວໃຫ້ມາຢູ່ພີ້ບັດນີ້ນະ ບໍ່ຕ້ອງກັບເລີຍລາວວ່າ ແຍກກັນຢູ່. ອີ່ຫຼີ. ບໍ່ໄດ້ເວົ້າຫຼິ້ນ ບໍ່ແມ່ນຄອນເທັນໃດ. ແຕ່ວ່າຫັ້ນເວົ້າກັນຄ່ອຍໆ ຊື່ມື້ເຊົ້ານີ້ນະ ລາວເກັບເສື້ອຜ້າໃຫ້ເຕັມຢູ່ລົດນັ້ນນະ. ອີ່ຫຼີຫົວ. ເອົາ ຊິເຮັດແນວໃດບັດນີ້? ຮະ? ກະເຮັດແນວໃດ ກະຫາບ້ານເຊົ່າຢູ່ພີ້ ຍັງເວົ້າຢູ່. ຍັງວ່າຢູ່ວ່າຊິໄປຫາເບິ່ງຢູ່ເຊໂປນພຸ້ນແຫຼະ ຫາຫ້ອງເຊົ່າເປັນເດືອນເອົາ ເຊົ່າເປັນເດືອນເປັນປີເອົາເລີຍ. ມີເຮືອນເປັນຫຼັງກໍຊິເຊົ່າເປັນຫຼັງເອົາ ເປັນປີເລີຍ. ເອົາອີ່ຫຼີໃນຫົວ ບໍ່ໄດ້ເວົ້າຫຼິ້ນໄດ໋ນາງເອີຍ. ໂຕຢາກໄປຫຼິ້ນກໍໄປຫຼິ້ນບາດນີ້ນະ. ເອົາອີ່ຫຼີ ເຊົ່າເປັນຫຼັງນະ ບໍ່ຊັ້ນຊິເຊົ່າຢູ່ບ້ານດົງ. ໄປຖາມເອື້ອຍກ່ອນ ຄັນມີຢູ່ບ້ານດົງ ລຸງຊິເຊົ່າຢູ່ບ້ານດົງ ເພາະຢູ່ບ້ານດົງມັນກໍໃກ້ວຽກແດ່ຫັ້ນນະ. ມັນກໍຊິບໍ່ໄກວຽກປານໃດ. ພໍດີໄດ້ຊິໂຕໄປພາກັນໄປກິນຕຳຢູ່ເຮືອນໝ່ອງເຮົາເຊົ່າ. ເອົາແລ້ວ ເວົ້າຫຍອກເດ້ ເຮັດໜ້າເຊເວ ເຮັດຄືບໍ່ເຊື່ອນີ້. ເຊື່ອເນາະ. ເອົ້າ ອີ່ຫຼີ ເສື່ອໝອນ ຜ້າຫົ່ມ ຜືນແພ ອີ່ຫຍັງເນາະ ໃຫ້ເກັບມາໃຫ້ເບິດເລີຍຫາ ແບ່ງໃຫ້ສ່ຳນັ້ນແຫຼະ ສົມບັດນັ້ນລະບໍ່. ເອົ້າ ອີ່ຫຼີ ຢູ່ເຮືອນກໍໄຖແຕ່ເງິນລາວເນາະ ບໍ່ໄດ້ໄປໃສ. ເອົາ ໂຕລົງຕັ້ງແຕ່ລຸງເມືອບ້ານ ຕັ້ງແຕ່ລົງຈາກນີ້ໄປ ລຸງບໍ່ໄດ້ໄປເຮັດວຽກເລີຍ ລຸງກໍນອນຢູ່ແຕ່ເຮືອນນະ ລາວໃຫ້ໄປໃສກໍບໍ່ໄດ້ໄປ ນອນຢູ່ຢ່າງດຽວເລີຍ ລຳຄານຕິ ເຈົ້າເອີຍ. ບໍ່ເປັນຫຍັງພີ່ນ້ອງເອີຍເນາະ ຍັງນີ້ຢູ່ດອກ. ໂຕໄປໃສມາມື້ກີ້ນີ້? ໄປສົ່ງສົງ. ຮະ? ໄປຄືນສົງ. ເປັນຫຍັງຄືວ່າໄດ້ຄືນສົງໝູ່? ຮັບຈ້າງຊັກເສື້ອສົງບໍ? ບໍ່ ຢືມສົງໝູ່ແລ້ວກໍໄປສົ່ງ. ອໍ ກໍນຶກວ່າຮັບຈ້າງຊັກເສື້ອຜ້ານະ. ຄັນວ່າຮັບຈ້າງນີ້ ເສື້ອຍັງບໍ່ໄດ້ໃສ່ ເມຍເກັບໃຫ້ມື້ເຊົ້ານີ້ ເອົາມາຊັກໃຫ້ແດ່ ຊິຈ້າງດອກ. ເອົາວ່າຊິຊັກໃຫ້ບໍ່ຈັກ. ເນາະ ບ່າວບຸນ ຂ້ອຍເວົ້າຢູ່ ເຄື່ອງຂອງຂ້ອຍເຕັມລົດເຈົ້າຢູ່ເນາະ. ຊື້ແຟັບແລ້ວກໍຊື້ນ້ຳຫອມມາຊັກໃຫ້ ບໍ່ຈ້າງກໍໄດ້. ບໍ່ແທ້? ແທ້ ເສື້ອອ້າຍນ້ອງກໍຊື້ໃສ່. ບໍ່ ຈະລິດພ້ອມນະ. ຫຼັບແລ້ວພີ່ນ້ອງ ເພິ່ນຫຼັບ ຫາແຕ່ຕື່ນ. ວ່າຊິໄປເຮັດອັນນີ້ກິນ ວ່າຊິໄປຕົ້ມຍຳຢູ່ເຮືອນເອື້ອຍອາລົມດີ. ມື້ແລງນີ້ກໍຊິຂໍເກັບເຄື່ອງເກັບຂອງໄວ້ເຮືອນລາວຫັ້ນແຫຼະກ່ອນ. ເອົາ ມັນຫາບໍ່ທັນແລ້ວມື້ແລງນີ້ນະ ມື້ອື່ນຈັ່ງວ່າກັນໃໝ່ອີກເທື່ອໜຶ່ງ. ແຊບບໍ່? ຕອນນີ້ນະມີຢູ່ໃສນະ ເງິນອັນວ່າຊິເຮັດຮ້ານຄ້ານະ? ຍັງເຫຼືອ 9 ລ້ານ. ເອົາລົງນະມືນະ ເອົາເລີຍ ເນາະ ເວົ້າກັນດີໆແດ່ນະ. ເອົາແລ້ວບໍ່ດີ ອາລົມບໍ່ໄດ້ຄ່ອຍດີປານໃດເດ້ ເມຍໄລ່ອອກຈາກເຮືອນນີ້. ໂອ້ ເມຍໄລ່ອອກຈາກເຮືອນ ນ້ອງຜິດຫຍັງ? ດຽວເນາະ ເວົ້ານຳກັນ ໂອ້ ປິດໜ້າປິດຕາຢູ່ ເວົ້ານຳກັນດີໆຕິ. ໂອ້ ສັ່ງໄມ້ເທົ່າໃດນາງ ສັ່ງໄມ້ນະ? 4 ລ້ານ. ສັ່ງໄມ້ 4 ລ້ານ ຊິເກາະອອກທາງໃດ? ໃສ່ ໄປ ພາໄປເບິ່ງແດ່ ແບບວ່າຊິເຮັດແບບໃດ ຊົງໃດນະ? ກໍບໍ່ຮູ້ຄືກັນ ຈັກເຂົາຊິເຮັດແບບໃດ ຊົງແບບໃດ. ຄືບໍ່ເກາະອອກມາທາງໜ້າເຮືອນພີ້ນະ? ເກາະອອກມາທາງນີ້. ອັນນີ້ແບບໜ້າເຮືອນ ແລ້ວກໍມີຂີ້ຝຸ່ນນຳລົດ. ອໍ ມັນອັນນີ້ໂພດ. ແມ່ນ ເອົາຊິເອົາເສົາອັນສາມຕົ້ນ ແລ້ວກໍຊິເກາະມາ. ອໍ ອັນເວົ້າງ່າຍວ່າຊິອັນນີ້ມາລົງ ຍິງມາຍາວພີ້. ເອົາ ບາດທີນີ້ນະ ດຽວຂໍອະນຸຍາດຖາມ ເລື່ອງເຮືອນມັນຕ່ຳກວ່າອັນນີ້ນີ້ ເຮົາຊິເຮັດແນວໃດ? ໂຕຊິແກ້ແນວໃດອັນນີ້ນະ? ຮະ? ຕອນນີ້ນະແມ່ນຢູ່ດອກ ຕອນນີ້ໂຕບໍ່ກຸ້ມໃຈປານໃດ ຕອນນີ້ມັນຍາມແລ້ງເດ້ ຍາມແລ້ງມັນບໍ່ມີນ້ຳ ບໍ່ມີນ້ຳຝົນປານໃດ. ບັດຍາມນັ້ນນະ ລຸງຊິບອກ ຜູ້ ນ້ຳມັນມາແຕ່ພຸ້ນເດ້ຫົວເອີຍ ມັນໄຫຼຮາດອອກມາແຖວນີ້ນະ. ຄືບໍ່ສັ່ງດິນແບບວ່າ ຄືບໍ່ໃຫ້ເພິ່ນປັບຕ່ຳກວ່ານີ້ຊະນາງ ຕົວນີ້ນະບໍ່? ຈັກຊິເຮັດແນວໃດ ເນາະ. ບໍ່ແມ່ນຫຍັງດອກພີ່ນ້ອງເອີຍ ເພາະວ່າຮອດຍາມມັນວ່ານັ້ນນັ້ນ ຢູ່ຫັ້ນໝ່ອງເປັດຫຼິ້ນເລີຍແຫຼະ ວ່າງ່າຍຊະ. ຕາລາງເຮົາກໍມີແຕ່ວ່າເຮົາຂຸດຮ່ອງລົງໄປພຸ້ນເນາະ ໃຫ້ນ້ຳໄຫຼຜ່ານເລີຍເນາະ. ອັນນີ້ນີ້ ຄັນເຮັດຮ້ານຄ້າຊິເທພື້ນແມ່ນບໍ່ລະ? ເທພື້ນບໍ່? ຕ້ອງເທພື້ນເດ້ເນາະ. ເທພື້ນແບບໝ່ອງນີ້ມັນສູງຊ້ຳພີ່ນ້ອງເອີຍ. ອັນນີ້ສູງ ນ້ຳມັນກໍຕ້ອງໄຫຼມາທາງນີ້ອີກ. ຝຸ່ນກໍບໍ່ເປັນຫຍັງນະທາງນັ້ນນະ ຄັນວ່ານັ້ນນະ ບໍ່ເຖິງນະ. ສຳລັບລຸງບອກວ່າ ຄັນເປັນລຸງນະ ລຸງຊິເອົາອັນວ່າຫຍັງນະ ຈານຫຍັງ ຈານດາວທຽມອອກ ແລ້ວກໍເກາະອອກນອກພຸ້ນ. ແລ້ວແຕ່ຄວາມຄິດໃຜມັນເນາະ ນັ້ນນະ. ເວລາວ່າມີຝຸ່ນກໍບໍ່ຍາກຫຍັງ ເຮົາມີນ້ຳຢູ່ແລ້ວ ເຮົາກໍ ຫວດເອົາ ມັນກໍບໍ່ງ່າຍປານໃດດອກ. ແຕ່ຢາກໄດ້ມາທາງນີ້ ອອກມາທາງນີ້ເນາະ ຄວາມຄິດຫັ້ນເນາະ. ແລ່ນມາທາງນີ້ ແລ້ວ ບໍ່ເທົ່ານັ້ນ ຢາກໃຫ້ມັນເປັນເດີ່ນນະ ໃຫ້ມັນເປັນເດີ່ນ ເອົາໄວ້ໝ່ອງຈອດລົດຈອດຫຍັງ ຕັ້ງໂຕະ ຕັ້ງ ເວລາມີງານຕົງງານແຕ່ງນີ້ ພໍໄດ້ເຕັ້ນຢູ່ຫັ້ນເນາະ. ອໍ ໂດຍ ມີງານມີຫຍັງ ໂດຍ ເຂົາເຈົ້າຊິກິນບໍ່ກິນ ມີແຟນຍັງເຮີ້ຍ? ບໍ່ມີຄົນລົມເລີຍບໍ່? ແມ່ນ ພໍ່ທົງພໍ່ໄທກໍບໍ່ໄດ້ໂທມາລົມນຳບໍ່? ບໍ່ແທ້ ແທ້ ບໍ່ແປກ ບໍ່ແປກບໍ່ຫຍັງນະ ໂຕບໍ່ມີນະ ບໍ່ແປກບໍ່ຫຍັງເລີຍດອກ ຄິດຫຼາຍໂພດ ບໍ່ໄດ້ຕົກໃຈຕົກຫຍັງນະ ບໍ່ຕົກໃຈ ບໍ່ຕົກຫຍັງ ຄິດຫຼາຍໂພດບໍ່? ບໍ່ແມ່ນ ລຸງກໍເວົ້າໄປຊື່ດອກ ນ້ອງຂີ້ຮ້າຍໂພດບໍ່? ບໍ່ ບໍ່ໄດ້ແມ່ນຂີ້ຮ້າຍດອກ ບາງເທື່ອເຂົາລົມໂຕ ໂຕບໍ່ຢາກລົມເຂົາ ມັນກໍຄືເກົ່າແຫຼະນາງ ແມ່ນບໍ່ລະ? ບໍ່ຖືກໃຈ ບໍ່ຢາກລົມ ກໍແນ່ນອນ ຄົນເຮົາບໍ່ຖືກໃຈ ໃຜຊິຢາກລົມ ແມ່ນບໍ່ລະ? ແມ່ນ ມັນກໍຕ້ອງ ນ້ອງອັນເວົ້າຕົງເທົ່າໃດ ເຂົາຖາມວ່າອັນມັກອ້າຍບໍ່? ແຕ່ນ້ອງບໍ່ມັກ ນ້ອງກໍບອກຄວາມຈິງວ່ານ້ອງບໍ່ ກໍແນ່ນອນເຮີ້ຍ ໃຜຊິບອກວ່າມັກ? ບໍ່ມັກ ພັດບອກເຂົາວ່າມັກ ເຂົາກໍມີໃຈໃຫ້ເຮົາຕົວະເນາະ ຊິຕົວະເຂົາເຮັດຫຍັງແນວເຮົາບໍ່ມັກ ເນາະ ມັນເສຍເວລາເນາະ ເສຍເວລາເນາະ ກໍເຮັດໃຫ້ເຂົາຮູ້ສຶກດີນຳເຮົາ ປານນັ້ນນະ ເຮົາໄປມີຄົນໃໝ່ ໂດຍ ບັດນັ້ນ ບັດເຮົາບໍ່ມັກເຂົາແລ້ວ ເຂົາກໍເສຍໃຈ ບໍ່ແປກດອກ ທີ່ໂຕບໍ່ມີ ເຮົາກໍຄືກັນ ບໍ່ແປກດອກ ບັດເຮົາແບບ ເຮົາມັກເຂົາ ແຕ່ເຂົາບໍ່ຮັກເຮົາລະ ເຂົາບອກວ່າຮັກ ເຮົາກໍມີໃຈໃຫ້ເຂົາຕົວະເນາະ ກໍເລີຍອົກຫັກ ຄິດເຫັນໃຈເພິ່ນໃຈໂຕ ໂດຍ ໂດຍ ເນາະ ໄມ້ນະສັ່ງມາຮຽບຮ້ອຍແລ້ວ ຈ່າຍເງິນຍັງ? ຍັງ ຍັງບໍ່ທັນຈ່າຍ ເພິ່ນຍັງຕັດຢູ່ ເຮົາບໍ່ໄດ້ຂຶ້ນມາດົນເຕີບ ເຮົາຮູ້ສຶກວ່າໂຕຈ່ອຍໆລົງເດ້ ເຈົ້າ ຈ່ອຍລົງ ແທ້ ງາມຂຶ້ນເດ້ ງາມຂຶ້ນ ງາມ ເອົາ ເວົ້າຄວາມຈິງ ຂີ້ຮ້າຍ ອ້າວ ກໍເວົ້າເພື່ອພີ່ເພື່ອນ້ອງຫັ້ນແຫຼະ ກໍງາມຂຶ້ນ ກໍໂຕຈ່ອຍລົງອີ່ຫຼີ ໂຕຮູ້ສຶກວ່າ ຫຼືວ່າໂຕເປັນນຳໂຕໃສ່ຊຸດນີ້ບໍ່? ບໍ່ນະ ເຮົາຈ່ອຍລົງ ດຽວນີ້ເຮົາກໍຮູ້ສຶກວ່າຈ່ອຍ ຈ່ອຍລົງບໍ່? ກິນໜ້ອຍລົງຕິນັ້ນນະ ແມ່ນ ຫຼືວ່າບໍ່ມີຊິກິນ ອົດເຂົ້າ ບໍ່ມີແນວກິນ ອົດເຂົ້າ ໂດຍ ແນວໃດກໍຕາມແຕ່ ຊິໄດ້ຮ້ານຄ້າຮ້ານຂາຍ ຍິນດີນຳ ໂດຍ ເອົາ ສູ້ຕໍ່ໄປນາງ ຢ່າງໜ້ອຍໆກໍໄດ້ໄມ້ໄດ້ຕອກມາກໍ່ໄປເລັກໆນ້ອຍໆ ເຮັດໄປ ບໍ່ມີແລ້ວກໍ ໂດຍ ໂດຍ ຜູ້ໃຫຍ່ທາງໃດລະ? ທາງສົ່ງມາ ບໍ່ຮູ້ຈັກ ບ່າວລາວມາມອບໃຫ້ບໍ່? ໂດຍ ເອົາ ທາງໃດກໍຕາມແຕ່ພີ່ນ້ອງເອີຍ ແຕ່ວ່າຄວາມຝັນຂອງນ້ອງນະ ນ້ອງບໍ່ຢາກໄປຈາກແມ່ນົມ ແລະກະຄອບຄົວນີ້ແຫຼະ ບໍ່ມີຄົນຢູ່ນຳລາວ ແລະກະຢາກຢູ່ເຮືອນ ຄັນມີຮ້ານຄ້າຮ້ານຂາຍ ພໍໄດ້ເຮັດໄດ້ສ້າງນັ້ນລະເນາະ ພໍໄດ້ຊື້ປາແດກແປ້ງນົວ ກະຢູ່ໄປເນາະ ໂດຍ ແຕ່ວ່າເນື້ອຄູ່ນີ້ຍັງບໍ່ຢາກໄດ້ເນາະ ບໍ່ແມ່ນບໍ່ຢາກໄດ້ ຢາກໄດ້ແຕ່ບໍ່ມີຄົນເອົາ ເທີຢ່າມາເວົ້າຄືເນາະ ຢາກໄດ້ ຢາກໄດ້ແດ່ ບໍ່ຢາກໄດ້ແດ່ ບໍ່ ຖ້າວ່າແບບມີຄົນຮັກກະຊິເອົາ ບໍ່ມີກໍ ບໍ່ ສົມມຸດນະ ສົມມຸດຊື່ໆນະ ສົມມຸດວ່າເມຍລຸງປະລຸງນີ້ ແບບມາ ແບບເປັນພໍ່ຮ້າງນີ້ ມາຈີບໂຕ ໂຕຊິມັກບໍ່? ຮະ? ສົມມຸດໄດ໋ ມັນໜີແລ້ວພີ່ນ້ອງເອີຍ ມັນຄືຊິຢ້ານລຸງຄັກເນາະ ເອົາເນາະ ແຕ່ເວົ້າກັນຊື່ ສ່ຳອາຍຜູ້ໜຶ່ງ ນັ້ນແຫຼະ ຈັ່ງເວົ້າຫັ້ນນະ ເຮົາຮູ້ແລ້ວລະວ່າໂຕຄິດແບບນັ້ນຫັ້ນນະ ເຂົາເວົ້າແບບນີ້ມາໃນໃຈ ພໍຢາກກະໂດດຖີບພຸ້ນເດ້ ໃນໃຈເພິ່ນເນາະ ບໍ່ ເວົ້າຫຍອກກັນຊື່ຫົວ ໂດຍ ຢ່າຢາກຮ້າຍກັນປານນັ້ນລະ ບໍ່ໄດ້ຮ້າຍ ໂດຍ ຢ່າຊັງກັນປານນັ້ນ ເຫັນວ່າກໍໄດ້ ບໍ່ເຄີຍຊັງ ໂດຍ ເນາະ ມີໂຕຜູ້ດຽວຫັ້ນແຫຼະ ຢູ່ບ້ານແກ້ງທອງນີ້ ອັນລຸງຫຍອກໄດ້ຫັ້ນນະ ກັບອັນນັ້ນເສື້ອລາຍໆ ອັນໂຕຕຸ້ຍໆຫັ້ນນະ ໂດຍ ບອກວ່າລົດແດ່ຫຸ່ນນະວ່າ ໂດຍ ມາຊຸມື້ນີ້ແຮ່ງຄັກ ເຮືອນໄດ້ແລ້ວ ແຮ່ງໜ້າເຫຼື້ອມຂຶ້ນ ເຫຼື້ອມຂຶ້ນ ກິນແຮ່ງຫຼາຍຂຶ້ນ ໂດຍ ເອົາ ໂອເຄຊະນາງເອີຍ ເອົາ ສະບາຍດີເດີນາງເດີ ສະເດີ ສະບາຍດີ ງາມຂຶ້ນໄດ໋ ຮູ້ຈັກຢູ່ໂຕອໍຂຶ້ນນີ້ ອໍຂຶ້ນໄດ໋ນີ້ ອໍຂຶ້ນ ອໍຂຶ້ນຫຼາຍເນາະ ບໍ່ໄດ້ມີຫຍັງດອກພີ່ນ້ອງເອີຍເນາະ ມາຍິນດີນຳອີ່ຫຼ້ານະ ຮະ ບໍ່ມີຈັ່ງໃດ ຍັງເຫຼືອວ່າຍັງເຫຼືອ 7 8 9 ລ້ານ ພຸ້ນ ບໍ່ມີຈັ່ງໃດ ບໍ່ ບໍ່ມີ ມີແຕ່ໂທລະສັບ ບໍ່ມີຈັ່ງໃດ ມື້ອື່ນກໍໄປຢ້ຽມລາວແດ່ ຖ້າພໍ ຢ້ານວ່າລາວບໍ່ສະບາຍແຮງເນາະ ຫົວຍັງບຸດບໍ່ ເວົ້າວ່າຕຸ້ຍຊື່ກໍຫົວໝໍນີ້ ໂອ້ ເວົ້າຄວາມຈິງຍັງຮັບບໍ່ໄດ້ໂຕນັ້ນນະ ເນາະ ມີສອງຄົນນີ້ແຫຼະແມ່ນົມເອີຍ ເຮົາບໍ່ພໍເວົ້າຫຍອກໄດ້ແດ່ຫັ້ນນະ. ຄົນອື່ນເວົ້າຫຍອກເຂົາກໍຫຼັບຕາຊັງໃຊ່ໂລດ. ໂດຍ ບໍ່ໄດ້ໄປຢ້ຽມສະພໍ່ບໍ່ມື້ອື່ນນະ? ບໍ່ມີເງິນຫັ້ນນະເດ້. ເອົ້າ ບໍ່ມີເງິນກະ ເງິນໄວ້ເຮັດຮ້ານຄ້າກໍເອົາໄປບິແບ່ງໄປກ່ອນຫັ້ນແຫຼະ. ເຮັດໄດ້ຊະ ລາວເປັນແຮງ ລາວເປັນແຮງບໍ່ແມ່ ລາວເປັນແຮງບໍ່? ເຂົ້າກໍບໍ່ໄດ້ກິນຫັ້ນແຫຼະລູກ. ເຂົ້າກໍກິນບໍ່ໄດ້ແຫຼະ. ມັນບໍ່ຫິວ ມັນກິນບໍ່ໄດ້ ມັນບໍ່ຢາກ. ແມ່ນ. ເວົ້າງ່າຍວ່າກິນລົງໄປມັນກໍ ມັນບໍ່ແຊບເນາະແມ່ເນາະ. ໂດຍ. ລ່າສຸດແມ່ໄປຢ້ຽມລາວມື້ໃດນະ? ມື້ ບໍ່ວ່າວັນເສົາກໍໃຫ້ໄປຢ້ຽມຜົວແມ່ນະ ວັນຄານເຮົາໄປ ວັນຄານມື້ກີ້ ທີ່ຜ່ານມານີ້ເນາະ. ໂດຍ. ອີກມື້ອື່ນມື້ຮືນີ້ກໍຮອດອາທິດແລ້ວ. ໂດຍ. ແຕ່ວ່າຄັນມີຫຍັງນະ ຄັນລາວເຈັບເປັນແຮງນະ ລາວໂທມາຫາຢູ່ບໍ່? ໂດຍ ເຂົາໂທ. ອໍ ມີເບີໂທເບີຫຍັງຢູ່? ໂດຍ. ອໍ ໝູ່ຢູ່ຫັ້ນນັ້ນແຫຼະໂທຫາ. ເວົ້າງ່າຍໝູ່ຜູ້ເພິ່ນອັນນີ້ຫັ້ນ ເພິ່ນໂທມາບອກ. ເວລາເຂົາໃຫ້ໂທກໍໂທ ເວລາເຂົາບໍ່ໃຫ້ໂທ ເຂົາບໍ່ໃຫ້ໂທ. ໂດຍ ໂດຍ ໂດຍ. ແມ່ນ. ເວົ້າງ່າຍວ່າ ພໍລາວກິນເຂົ້າກໍບໍ່ແຊບ. ໂດຍ. ເວົ້າງ່າຍລາວເຈັບແອວເນາະແມ່ເນາະ. ໂດຍ ເຈັບແອວ. ລາວເຄີຍເປັນບໍ່ແບບນີ້ນະ? ມັນບໍ່ເຄີຍ ບໍ່ເຄີຍຈັກເທື່ອ. ໂດຍ. ຖ່າຍອອກເລືອດກໍບໍ່ເຄີຍ. ແລ້ວບັດນີ້ແມ່ໄດ້ຖາມແລ້ວວ່າຖ່າຍອອກເລືອດຫຼາຍບໍ່ ຫຼືວ່າເປັນ? ຫຼາຍຫັ້ນແຫຼະລູກ. ໂອ້ ຍ່າງເຮົາໄປຢ້ຽມຫັ້ນກໍຍັງເມື່ອຍ. ລາວເວົ້ານະ? ໂດຍ. ຍ່າງກໍບໍ່ໄຫວຫັ້ນແຫຼະລູກ. ຍ່າງກໍບໍ່ຢາກໄດ້ນະ. ແມ່ນ. ໂອ້ ມີແຕ່ວ່າໄປຢ້ຽມແລ້ວເອົາຊື້ຢາຫັ້ນແຫຼະໄປໃຫ້ລາວ ຢາແບບຢາພື້ນເມືອງເຮົາ ຢາຕົ້ມຢາຫຍັງຫັ້ນນະແມ່. ໂດຍ. ແລະໃຜຢູ່ນຳລາວ ຄົນບ້ານແມ່ມີຢູ່ບໍ່ ຄົນຢູ່? ມີ. ຄົນບ້ານແກ້ງທອງນີ້ບໍ່ມີຈັກຄົນເລີຍຢູ່ນຳກັນ? ມີແຕ່ບ້ານ ບໍ່ແມ່ນບ້ານແມ່ ມີແຕ່ໝູ່ ຄົນໃນເຊໂປນນີ້ແຫຼະ ແຕ່ວ່າບໍ່ແມ່ນບ້ານເຈົ້າເນາະ. ແມ່ນ. ອໍ ແຕ່ວ່າເຂົາເຈົ້າຢູ່ຂ້າງນອກອັນນັ້ນນະ. ຖ້າພໍ່ຍັງຢູ່ໝ່ອງຄຸມຂັງລະບຽບຢູ່. ຢູ່. ຍັງອີກຈັກມື້ຊະເພິ່ນໃຫ້ອອກຊະແມ່ ອອກຈາກລະບຽບ? ເດືອນໜຶ່ງຫັ້ນນະລູກ. ແຕ່ວ່າອັນນີ້ມັນຄົບເດືອນແລ້ວເນາະ. ໂດຍ. ໂດຍ ເວົ້າງ່າຍໆກໍຄືຍັງບໍ່ທັນໄດ້ອອກຈາກລະບຽບເລີຍ. ເວລາເຂົາໃຫ້ໂທລະສັບກໍໂທ. ໂດຍ ໂທມາບອກວ່າເປັນຫັ້ນເປັນນີ້. ໂດຍ ໝູ່ຫັ້ນແຫຼະ. ໂດຍ. ພໍ່ໄປໂທຫານະ ຍັງຢູ່ຫ້ອງລະບຽບ. ມີແຕ່ວ່າໄປຢ້ຽມລາວເລື້ອຍໆເອົາຫັ້ນແຫຼະ ເຮັດໄດ້ຊັ້ນ. ເງິນກະ ຈາກລາວໃຫ້ຫັ້ນກະໝົດ 800,000 ແມ່ຊື້ຢາຫັ້ນນະ ກະເງິນລູກເຂີຍຫັ້ນນະ 500,000. ໂດຍ ໄປແຕ່ລະເທື່ອເບິດເທົ່າໃດແມ່? ໄປແຕ່ລະເທື່ອ ຫັ້ນ ພໍ່ບໍ່ໄດ້ເຈັບໄຂ້ຫັ້ນ ສະບາຍຫັ້ນກະມີແຕ່ 50 ຫັ້ນ. ໂດຍ ໂດຍ. ຊື້ແຕ່ເຄື່ອງກິນຫັ້ນນະໃຫ້ພໍ່. ໂດຍ ໂດຍ. ແຕ່ວ່າເຈັບເປັນຊີ້ກໍຫຼາຍແນ່ເນາະແມ່ເນາະ. ໂດຍ. ອັນນີ້ກໍໝົດ 800,000. ໂດຍ. ຊື້ຢາແນ່ ຊື້ນ້ຳກິນໃຫ້ແນ່. ໂດຍ. ນີ້ເຂົ້າບໍ່ໄດ້ກິນ ກະຍ່າງກໍບໍ່ໄຫວຫັ້ນແຫຼະ. ຊີວິດເຮົາໄປອັນ ໂອ້ ກໍມ່ວນຫັ້ນແຫຼະລູກເອີຍ ມັນເວົ້າ. ໂດຍ. ວ່າເງິນມາຈາກລາວກໍສັ່ງໄມ້ແລ້ວ. ໂດຍ. ໄປສັ່ງໄມ້ມາເກາະຮ້ານຄ້າໃຫ້ນາງຫົວນີ້ແຫຼະເນາະ. ໂດຍ. ໂດຍ ໂດຍ. ອ່ະ ໂອເຄ ສູ້ໆຊະແມ່ເອີຍ ໂດຍເນາະ. ມີແຕ່ວ່າເຮົາຊິອອກເມືອກ່ອນຊະແມ່ ມື້ອື່ນພຸ້ນເຮົາຊິມາຫຼິ້ນນຳໃໝ່. ມື້ນີ້ບໍ່ໄດ້ກິນເນາະ ມື້ນີ້ນະ ເພາະວ່າ ໂດຍ ນ້ອງບຸດເພິ່ນເອົາປາໃຫ້ ວ່າຊິໄປເຮັດກິນຢູ່ເຮືອນ ອັນວ່າເອື້ອຍອາລົມດີ ບ້ານດົງພຸ້ນແຫຼະ. ໂດຍ ດຽວມື້ອື່ນກ່ອນເນາະແມ່ເນາະ. ໂດຍ ໂດຍ ສູ້ໆ ສູ້ໆແມ່ເອີຍ. ໂດຍ ແລ້ວແຫຼະປູກມັນນະ? ຍັງໜ້ອຍດຽວຫັ້ນແຫຼະລູກ. ຫົວ ໂຕຢູ່ຫຍັງຄືບໍ່ປູກມັນຊະແມ່? ລຳກໍບໍ່ມີ ວ່າມີ ຂີ້ຄ້ານນະໂຕນະເນາະ. ໂອ້ຍ ນຶກຄິດແມ່ ຄິດຮອດແຕ່ພໍ່ແນ່ ບໍ່ໄດ້ສະບາຍຫັ້ນນັ້ນ ວ່າຫາ ກໍເລີຍບໍ່ທັນໄດ້ໄປປູກ ມັນຍັງບໍ່ທັນແລ້ວ. ໂດຍ. ລຳມັນບໍ່ມີບໍ່ນາງ? ໂດຍ ຄັນໄປຫາກໍພໍໄດ້ຢູ່ຕິແມ່ ລຳມັນກໍເນາະ. ໂດຍ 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 ເອົາ ໂອເຄເນາະ ເມືອໄດ້ ອີ່ມແລ້ວ ບໍ່ເປັນຫຍັງ. ບໍ່ເປັນຫຍັງ ເຮົາບໍ່ໄດ້ວ່າຫຍັງໂຕ. ໂດຍ. ຍັງບໍ່ທັນໄດ້ເວົ້າຫຍັງຢູ່ ກະເວົ້ານົວຫົວມ່ວນກັນ ນັບຖືເປັນພີ່ເປັນນ້ອງກັນ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງເນາະພີ່ນ້ອງເນາະ. ໄປແລ້ວ ບາຍບາຍ ສະບາຍດີເດີພີ່ນ້ອງ.